ມາແຕ່ບ້ານດົງນະ ແລ້ວເຂົາເຫັນອັນນັ້ນ ເຫັນແມ່ເອົາອັນນີ້ເດ້ ອັນນັ້ນນະ ອັນຫຍັງນະ ໃບພູນີ້. ແລ້ວເຮົາກໍຕາມມາພີ້ ແລ້ວໄດ້ຍິນວ່າ ແຄ່ອັນນັ້ນ ມືອັນແລະຫຼຸດ ລາວວ່າ ຂ້ອຍຕົກໃຈ ແລ້ວຂ້ອຍບໍ່ກ້າໄປເບິ່ງ. ມືອັນແລະຫຼຸດຕິ? ເທີ ນັ້ນ ຫຼຸດຕິ ລາວກະແລ່ນໃສ່ອຸ້ມລູກລາວກະ ປະຫັ້ນ ເບິ່ງເດີລູກຂ້ອຍເດີ ເບິ່ງເດີ ເບິ່ງເດີ ເລືອດ ເລືອດອັນນັ້ນ ເລືອດແຕ່ພຸ້ນແຫຼະ ນັ້ນຈະຖອດມັນນະ ຂາດແລ້ວ ລາວວ່າ ຂາດແລ້ວ ມືລູກຂ້ອຍເລືອດອອກຫຼາຍ ຂາດແລ້ວ ຂາດແລ້ວ ເບິ່ງແລ້ວ ເບິ່ງແລ້ວ. ບອກເຈົ້າມື້ວານນີ້ໄດ໋. ໂດຍ ສະບາຍດີ. ເຈົ້າປີນເອົາຫຍັງຫັ້ນນະ? ໂອ້ ພາສາລາວບ່າວເນາະ ເອີ້ນຫຍັງ? ຮະ? ພາສາລາວບ່າວເອີ້ນຫຍັງ? ໃສ? ລາວບ່າວຖາມກ່ອນ ພາສາເຈົ້າເອີ້ນຫຍັງນີ້? ລະບາ ລະບາ ລະບາ. ໂດຍ ລະບາຕິ. ອັນນີ້ນີ້ລາວບ່າວເອີ້ນໃບພູ ພູເພິ່ນຄ້ຽວໝາກຫັ້ນເດ້. ເດ້ ເຈົ້າເອີ້ນແນວໃດຊະ? ລະບາເນາະ. ໂດຍ ຄືໃບງາມແທ້ ເຈົ້າຊິເອົາໄປໃສ? ເອົາໄປເປົ່າ. ເປົ່າໃຜລະ? ນ້ອງຂ້ອຍ. ເປັນຫຍັງ? ມາໃກ້ໆພີ້ ເອົາ ລາວບ່າວໜີບໄມກ່ອນ. ມື້ວານນີ້ນະ ແມ່ຂ້ອຍອັດປະຕູເດ້ ບໍ່ເຫັນນ້ອງຂ້ອຍ ມືນ້ອງຂ້ອຍນັ້ນ ມືນະ ອັນນັ້ນ ຕິດຢູ່ປະຕູ ແມ່ຂ້ອຍອັດບັກແຮງ ຈົນແມ່ເຖົ້າຢູ່ເຮືອນບັກງິນ. ປະຕູໜີບມືຊັ້ນບໍ່? ໂດຍ ມັນເລືອດອອກໄປຫຼາຍໆ ມື້ວານນີ້. ໂອ້ຍເນາະ ຊ່າງວ່າແທ້ບາດນີ້. ເຈັບແຮງບາດນີ້. ບໍ່ແມ່ນເລັບ ຮະ? ແຕກເບິດເລີຍປະຈັກ. ໂອ້ຍ ກໍມັນແຕກ ມັນແຕກເລີຍ. ໂອ້ຍ ເບົາ. ໂອ້ຍ ຊ່າງວ່າ ບວມມືແລ້ວ. ບໍ່? ນິ້ວໃດລະ? ນິ້ວ ນິ້ວຊີ້ ນິ້ວຊີ້ບໍ່? ນິ້ວຊີ້ແຫຼະ ກຳນິ້ວນີ້. ນິ້ວ ອັນນີ້ກໍນິ້ວກາງ ນິ້ວນາງ ນິ້ວກ້ອຍ ນິ້ວໂປ້. ອັນວ່າ ເອົ້າ ເຈົ້າເອີ້ນແນວໃດຊະ? ເອົາ ບໍ່ ບໍ່ຮູ້. ເອົາອີກບໍ່? ເອົາອີກບໍ່ ຫຼືວ່າແນວໃດ? ພໍ ພໍແລ້ວ. ໂດຍ ໄປຊັ້ນ ໄປເບິ່ງນຳແດ່ ລາວບ່າວເບິ່ງນຳແດ່. ຊ່າງວ່າແທ້ບາດນີ້ພີ່ນ້ອງເອີຍ. ມື້ວານນີ້ຕອນລາວບ່າວມາຊ່ວງແລງຄືປົກກະຕິຢູ່. ຮະ? ຕອນລາວບ່າວມາຊ່ວງແລງນະ ຄືປົກກະຕິຢູ່. ຕອນລາວບ່າວມານະ ຍັງບໍ່ ຍັງບໍ່ທັນໄດ້ເກີດເຫດບໍ່? ພີ່ນ້ອງ ກາບທັກທາຍສຳບາຍດີ FC ເບິດສູ່ຜູ້ສູ່ຄົນ ພົບເຈີກັນອີກຮອບໜຶ່ງເນາະ. ພໍດີພໍ່ຕູນຍ່າງມາ ພີ່ນ້ອງ ເຫັນເພິ່ນປີນກົກໄມ້ໄຫວໆຢູ່ ເຮັດຫຍັງເດ້ບາດນີ້ວະ. ທີ່ໃດໄດ້ ເພິ່ນມາເອົາໃບພູ ຊິມາເປົ່ານ້ອງວ່າຊັ້ນ. ຄຸຍຢູ່ ເຈົ້າໄຜ? ໃສເບິ່ງຫັ້ນເປັນແນວໃດນີ້? ໃຜເປົ່ານະ? ທາງແມ່ນ້ອງດອກແຄນີ້. ກະຢ່າວ່າລະ. ເບິ່ງ ໃຜເປັນຄົນເປົ່າ? ທາງແມ່ຕູ້ນີ້ບໍ່? ເອົານັ່ງ ທຳມະດາ. ແມ່ຕູ້ກໍບໍ່ໄດ້ຮູ້. ໂອເຄ ເອົາມາພີ້ກ່ອນ ນັ່ງລົງ. ກະບາບກະເບາະພີ່ນ້ອງ ໂອ້ຍເນາະ ເຈັບ ຄາດຊິເຈັບ. ແມ່ກໍບໍ່ເບິ່ງນຳແມ່ກັນເນາະ. ແມ່ບໍ່ເຫັນລູກບໍ່? ລູກຢູ່ໃສ? ລູກຢູ່ໃນບໍ່? ບໍ່ຮູ້ຄືກັນ. ບໍ່ຮູ້ຄືກັນ. ເຈາະໜ້ອຍ. ເອົາແຫຼະ ຄູອອຍ ລົງກ່ອນ. ຄູອອຍເລີຍແຫຼະ ຄູອອຍ. ແມ່ຕູ້ຊິຫຍ້ຳພູກັບເຫຼົ້າບໍ່? ໂດຍ. ພົ່ນໃສ່. ທຳມະດາ. ເບິ່ງຫາຫຳ. ເອົາ ອັນແຫຼະເອີຍ ເບິ່ງຫັ້ນດູລະ. ເຫຍຕາອີກແຫຼະ. ເບິ່ງຫາ. ໂອ້ຍ ຈົນບວມພີ່ນ້ອງເອີຍ ປາດໂທ້. ເບິ່ງບໍ່ຕູນບໍ່ກ້າຈີ້ໃກ້ເດ້. ອອກ ເລືອດອອກມາເລື້ອຍ ເມື່ອວານນີ້ນະ ເລືອດແຕກຊະ. ປາດໂທ້. ແມ່ລົງເລີຍ. ໂອ້ ນິ້ວຈົນບວມພີ່ນ້ອງ ນິ້ວຊີ້ເພິ່ນນະ. ນີ້ແຕ່ວ່າຈະເປັນເນາະ. ອ່ອນໆແຫຼະ ອ່ອນໆ ຕະຄຸ. ເຮັດເພິ່ນຊິແຊບແຫຼະ. ອ້າວ ຢູ່ໄຫນ? ໂລດຕູ້ ໂລດ ບໍ່ຍາກ ບໍ່ຍາກ. ເອົາ ເປົ່າຊື່ໆ ເປົ່າຊື່ໆ ບໍ່ໄຫ້ ບໍ່ໄຫ້. ໂອ້ຍ ເປົ່າຊື່ໆ ບໍ່ເປັນຫຍັງ ບໍ່ເປັນຫຍັງ. ນິ້ວເກືອບຂາດ. ບໍ່ເປັນຫຍັງ ບໍ່ເປັນຫຍັງ ໄດ້ແລ້ວ ໄດ້ແລ້ວ ອັນນີ້. ໂອ້ຍເນາະ. ບໍ່ເຈັບ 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 ບໍ່ເຈັບ. ເພິ່ນໄຫ້ ເດ້ ເຊົາແລ້ວຫັ້ນເດ້. ເອີຍເປົ່າໃຫ້ ເອີຍເປົ່າໃຫ້. ບໍ່ເປັນຫຍັງ ບໍ່ເນາະ. ເລືອດອອກເຕັມເລີຍຕິລະ ມື້ວານນີ້ຕິ. ຊ່ວງແລງບໍ່? ໂດຍ. ເອີ ໂອ້ຍ ທຳມະດາກໍແມ່ເປົ່າໄດ້ ແມ່ນບໍ່? ມາຈົນຫັກ. ເອີ ແບບວ່າເຮົາເປົ່າອັນນີ້ນິດໜ້ອຍນີ້ໄດ້ຢູ່ເນາະ ເຈົ້າກໍເນາະ. ແຕ່ວ່າແຂນຫັກເປັນອັນນີ້ນີ້ຍອມ ແຂນຍອມ. ໂອ້ຍ ແບບອັນວ່າລູກຢູ່ໃນຊິບໍ່ລະ? ອັນອາແລະນີ້ຢູ່ໃນລະ ແມ່ປິດປະຕູເຂົ້າຊິບໍ່? ຢ້ານຢູ່ຂ້າງໃນແຫຼະຕິເນາະ. ເອີ ບໍ່ຮູ້ຄືກັນ. ແມ່ເຈົ້າໄປໃສຊະຕອນ? ເຮົາມາແຕ່ບ້ານດົງນະ ແລ້ວເຂົາເຫັນອັນນັ້ນ ເຫັນແມ່ເອົາອັນນີ້ເດ້. ອັນນັ້ນນະ ອັນຫຍັງນະ? ໃບພູນີ້. ແລ້ວເຮົາກໍຕາມມາພີ້. ແລ້ວໄດ້ຍິນວ່າ ແຄ່ອັນນັ້ນ ມືອາແລະຫຼຸດ ລາວວ່າ ຂ້ອຍຕົກໃຈ ແລ້ວຂ້ອຍບໍ່ກ້າໄປເບິ່ງ. ມືອາແລະຫຼຸດຕິ? ຫຼຸດໄດ້ຈັ່ງໃດບໍ່ຕິ? ແຕ່ວ່າອັນນັ້ນ ມືອາແລະຫຼຸດ ມັນເປັນວ່າມັນຫັກໝົດເລີຍ ມັນອັນນັ້ນ ມັນຫຼຸດ. ເອີ ແລ້ວຂ້ອຍກໍຢ້ານ ແລ້ວຂ້ອຍບໍ່ກ້າ ບໍ່ກ້າໄປເບິ່ງ. ໂຍເນາະ ເບິ່ງຢູ່ ເບິ່ງບໍ່ໄດ້ແຈ້ງປານໃດ ແລ້ວຂ້ອຍນີ້ກໍຢູ່ເບິ່ງ. ຂ້ອຍຢ້ານຄືກັນ. ຢ້ານເລືອດບໍ່? ຢ້ານຄືກັນບໍ່ເຈົ້າກະ? ຢ້ານອັນນັ້ນ ຢ້ານມື ຢ້ານມື ອັນວ່າດຽວແມ່ເຈົ້າມືຫຼຸດມືຂາດນະ. ໂອ້ຍ ເອີ ຢ່າວ່າໄດເນາະ. ປາ ຫົວເລັບເລີຍແຫຼະນະ ເບິ່ງນີ້ນະເນາະ ຫົວຕົງຫົວເລັບເລີຍນະ ບໍ່ກ້າ ບັກແຮງໆ ແມ່ຂ້ອຍອັດປະຕູນະ. ເອີ ເບິ່ງຫາ ເບິ່ງນີ້ພີ່ນ້ອງເອີຍ. ໂອ້ຍ ບາດຊິເຈັບກໍບໍ່ໄດ້ຍາກ ວ່າໃຫ້ນຽມໄປ ນຽມ. ມື້ວານນີ້ລາວໄຫ້ໜ້ອຍໜຶ່ງ ອັນນັ້ນລາວໄຫ້ແລ້ວຢຸດ ມື້ວານນີ້. ລາວບໍ່ກ້າໄຫ້. ບໍ່ຕິແລ້ວເຈັບນີ້ນີ້ ມື້ນີ້ແຫຼະແຮ່ງເຈັບ. ເປົ່ານີ້ຈັກດີຈັກບໍ່ດີດີ. ອັນນີ້ ອັນແມ່ຕູ້ເປົ່າຄືນີ້ ຫຍ້ຳອັນໃບພູໃສ່ກັບນ້ຳເຫຼົ້າບໍ່? ເອີ ແລ້ວກະອົມຕຽນນຳບໍ່? ໂດຍ. ເອີ ແລ້ວກະເປົ່າບາດນີ້ເນາະ. ເຄີຍເປົ່າ ເປົ່າບໍ່ເຫັນດີ ບໍ່? ບໍ່ເຫັນດີ ເປົ່າກ່ອນ ເປົ່າພໍຈິງໆ ຄືພໍບັກໄກ່. ດີບໍ່? ເຫັນດີ ບໍ່ເຫັນດີ ສຸດແຕ່ເປົ່າ ມັນບໍ່ເຊົາບໍ່? ກະໄດ້ຢູ່ດອກ. ລູກຫຼານໃຫ້ເປົ່າ ເປົ່າ. ຈັກຊິສັກສິດຫຼືບໍ່ສັກສິດບໍ່ຮູ້ແຫຼະເນາະ. ໂດຍ. ກະລອງເບິ່ງເນາະ ຈະດີເນາະ. ໂດຍ. ລອງເບິ່ງ ເພື່ອມັນບັນເທົາໃນຄວາມເຈັບຄວາມປວດກໍມີ. ໂອ້ ມື້ວານນີ້ຂ້ອຍຕົກໃຈແມ່ວ່າແຂນມືຫຼຸດ. ໂອ້ຍ ຄາດຊິເຈັບລາວກໍໄດ້ ຊິວ່າແນວໃດ. ໂອ້ ຫົວເຂົ່າກໍພໍຫົວເຂົ່າ ເປັນຫຍັງ ເປັນຜີບໍ່? ແມ່ຂ້ອຍກໍຢ້ານ ລາວເອົານ້ອງຂ້ອຍນະ ລາວປະໃຫ້ນັ້ນ ໃຫ້ອັນນັ້ນ ໃຫ້ແມ່ສາລາເປົ່າ. ມື້ວານນີ້ ເອີ ລາວປະແລ້ວລາວໜີແລ້ວ. ຢ້ານ ລາວຢ້ານເດ້ ຊ່າງວ່າແທ້ ຢ້ານ ຖ້າເບິ່ງແລ້ວສະຫຼົບເລີຍເດ້. ແມ່ເຈົ້ານັ້ນ ເຮັດປະຕູໜີບມືລູກແລ້ວເຫັນເລືອດອອກຫຼາຍແລ້ວຢ້ານ. ຖ້າແມ່ເຖົ້າຄືກັນ ຖ້າເຫັນເລືອດມັນສະຫຼົບໝົດ. ປະໃຫ້ທັງແມ່ນ້ອງດອກແຄບໍ່ ມື້ວານນີ້? ປາດໂທ້ ແຕ່ສາວດອກແຄ. ແລ້ວຂ້ອຍມາແຕ່ບ້ານດົງ ແລ້ວຂ້ອຍເບິ່ງບໍ່ໄດ້ແຈ້ງ ແລ້ວວ່າແມ່ວ່ານັ້ນມືຫຼຸດ ແລ້ວວ່າໄປເອົາເຫຼົ້າ. ໄປເອົາຢູ່ເຮືອນແມ່ເຖົ້າ. ໂອ້ຍ ອັນນັ້ນແຫຼະ ເອົານັ້ນແຫຼະ. ຂົນຄິງລຸກຍາວໆ ພີ່ນ້ອງ ຊິວ່າແນວໃດ? ໂອ້ ບັກແຮງໆ ອັດປະຕູແມ່ຍິນແມ່ເຖົ້າວ່າ ຕ່ຳແທ້ເນາະ. ພັດລືມເບິ່ງຊະວ່າມືລູກຍັງບໍ່ທັນໄດ້ອອກວິດຕິ. ຢູ່ເມາະໆແມະໆບາດນີ້. ແມ່ເຈົ້າໄປໃສຊະລະ? ດຽວນີ້ນະ? ແມ່ນ ໄປສວນມັນ ເສຍຫຍ້າມັນ. ໂດຍ. ເຈົ້າລະເອົານ້ອງ. ຢູ່ກັບເອື້ອຍແບບບໍ່ໄດ້ໃຫ້ປານໃດເດ້ພີ່ນ້ອງ. ເອົາໄປກ້ວຍແຕ່ເຊົ້ານີ້ ບໍ່ເຫັນເຂົາຊື້. ໃຜໂຕ? ແມ່. ເຈົ້າໄປເອົາປີກກ້ວຍ? ໂດຍ. ໄປເອົາປີກກ້ວຍມາຂາຍບໍ່? ບໍ່ເຫັນເຂົາຊື້. ອັນປີກກ້ວຍນີ້ ເພິ່ນຂາຍແບບໃດນະ? ຂາຍເປັນໂລ. ຍັງເຮີ້ຍ? ກິນລະແຈ່ວຕຸ້ນເຊີນໜຶ່ງ ງົວ. ອຸ້ຍ ເອົາລູກກິນລອງເບິ່ງ. ໃຜໄປສອນລູກພວກນີ້? ແມ່ ລາວໄປເອົາປີກ້ວຍ ແລ້ວກໍລາວສອນເດີ. ແລ້ວນ້ອງກໍໄປແກ່ປີກ້ວຍລາວ. ໂອ້ ເອົາລູກກິນ. ຫໍ່ໝົກຄວກເອົາໄປຝາກປ້າ. ກິນນຳກັນແຫຼະເນາະ ຫາມາສູ່ເຮົາກິນ. ກິນນຳກັນລະເຮີ້ຍ. ໂອ້ ກິນແມ່ລະ ກິນແລ້ວເຈົ້ານະ. ບໍ່ລະແກ ເຈົ້າເອົາບໍ່ມື້ວານນີ້ນະ? ເອົາຫຍັງ? ອັນແລະນີ້ ແມ່ປົບບໍ່ຜູ້ເປັນແມ່ນະ? ໂດຍ. ຢ້ານເຫັນເລືອດຫຼາຍປົບເລີຍບໍ່? ປົບເລີຍ. ສະບາຍດີເດີ. ສະບາຍດີນ້ອງ ສະບາຍດີ. ຊ່າງວ່າແທ້ເວີຍ. ນັ້ນບໍ່ນັ້ນ ລາວກະແລ່ນໃສ່ອຸ້ມລູກລາວກະປະຫັ້ນ ເບິ່ງເດີລູກຂ້ອຍເດີ ເບິ່ງເດີ ເບິ່ງເດີ. ເລືອດອັນນັ້ນ ເລືອດແຕ່ພຸ້ນແຫຼະ ນັ້ນຈະທອດມັນນະ ຂາດແລ້ວ ລາວວ່າຂາດແລ້ວ ມືລູກຂ້ອຍເລືອດອອກຫຼາຍ ຂາດແລ້ວ ຂາດແລ້ວ ເບິ່ງແລ້ວ ເບິ່ງແລ້ວ. ບອກເຈົ້າມື້ວານນີ້ໄດ໋. ເບິ່ງ ມັນງັບ ງັບມັນ ແຕ່ລາວບໍ່ໄດ້ໄຫ້ເດ້ ມື້ວານນີ້. ລາວຢ້ານເດ້ ກະຢຸດ ລາວບໍ່ໄດ້ໄຫ້ແບບວ່າຄືເດັກນ້ອຍຜູ້ອື່ນເຫັນ. ຖ້າເດັກນ້ອຍຜູ້ອື່ນອັນນັ້ນນະ ລາວໄຫ້ເດ້. ບໍ່ ເຮົາວ່າຢ້ານມັນເຈັບ ເຈັບແຮງເດ້ ມັນຊາໄປເລີຍແຫຼະ ມັນບໍ່ຮູ້ ບໍ່ຮູ້ສຶກ. ເຫັນບໍ່ ເຮົາບາງເທື່ອຖືກຫຍັງແຮງ ແບບມັນເຈັບ ມັນມຶນໄປເບິດແຫຼະນະ ແລ້ວມັນບໍ່ຮູ້ສຶກເຈັບຊ້ຳບາດນີ້. ພີ້ ມື້ເຈັບເພິ່ນນະແມ່ນມື້ນີ້ ນອນຜ່ານໄປຄືນໜຶ່ງຄືນນີ້ ຢ່າໂລດບາດນີ້ ຕອກໜ້ອຍໜຶ່ງນີ້ ໂອ້ຍ. ຄືນນີ້ລາວບໍ່ໄດ້ໄຫ້ບໍ່? ບໍ່ຮູ້ ນອນແລ້ວ. ຫຼັບຄືກັນທັງເອື້ອຍກະ. ບໍ່ ຄັນລາວໄຫ້ກະໄດ້ຍິນເນາະ. ແມ່ນ. ອັນນີ້ລາວບໍ່ໄດ້ໄຫ້ແລ້ວ ເຈົ້ານອນຫຼັບ. ຄັນລາວໄຫ້ ໃຜຊິນອນຫຼັບ ຢູ່ເຮືອນດຽວກັນເນາະ. ກະຊິບໍ່ປານໃດດອກຊັ້ນ ກະຊິບໍ່ ພີ້ ມື້ນີ້ມັນເຈັບນີ້ ຜ່ານໄປຄືນໜຶ່ງ ຕື່ນມານີ້ແມ່ນຮຽບຮ້ອຍໂລດແຫຼະ. ເວົ້າດ້ວຍຄວາມເຈັບນີ້ ປ້າ ທໍລະມານແທ້ໆ ພີ່ນ້ອງເອີຍ ແຕ່ກະບາບກະເບາະ ເບັງລຶງຢູ່ເບິ່ງໃນນິ້ວລາວນະ. ຂ້ອຍນຶກ ເຈົ້າວ່າເລັບຊິອອກເລີຍບໍ່ຈັກເນາະ. ແມ່ວ່າເລັບລາວອອກ ເລັບຊິອອກ. ຢ້ານບໍ່ພົ້ນ ບາດມັນໃກ້ຊິເຊົາພຸ້ນແຫຼະ ມັນຊິເນາະ ມັນເລັບໂຕເກົ່ານີ້ມັນຊິອອກ ແລ້ວໂຕໃໝ່ມັນຊິປົງ. ເຄີຍ ລູກລາວບ່າວກໍເປັນຄືກັນ. ນີ້ແຫຼະ ສະໄຕແບບດຽວກັນກັບອັນແຫຼະ ປິດປະຕູໜີບ ບໍ່ເຫັນເດ້ ງັບເຂົ້າໄປແລ້ວກໍ ບັ້ມເຂົ້ານັ້ນແຫຼະ ແຕ່ວ່າເລືອດບໍ່ອອກ ມັນຫວ້ຳເຂົ້າໄປແລ້ວ ບັດນີ້ມັນລຳ ມັນຊ້ຳມັນເດ້. ແລ້ວບັດນີ້ພໍມັນຊິເຊົາແລ້ວ ບັດນີ້ເລັບນະຫຼຸດ ຫຼຸດແລ້ວປົງໃໝ່ບາດນີ້ ຈັ່ງຊັ້ນໃດ໋. ສະໄຕດຽວກັນເລີຍ ແບບປະຕູໜີບນີ້ແຫຼະ ຫາກແຕ່ວ່າຊ້ຳ ແບບງັບເຂົ້າມາແລ້ວມັນບີບເຂົ້າເລີຍຫັ້ນນະ. ໂອ້ຍ ໝາເພິ່ນນີ້ກະເນາະ ໄລ່ເພິ່ນລົງນີ້ກວ່າຫຼ້າເອີຍ ນອນຄັກແທ້. ນອນຂຶ້ນ. ອ້າວ ກິນ ກິນແມ່ ກິນ ກິນ ກິນ. ອ້າວ ບໍ່ຕູນ ຈະດີ ອັນນີ້ ມາ ເຂົ້າມານັ່ງ. ກິນແລ້ວ. ກິນແລ້ວບໍ່? ເຈົ້າໄດ້ຫຍັງກິນ? ອ້າວ ກິນລູກເອີຍ ກິນລອງເບິ່ງ. ກິນປອງປາ. ປອງປາ. ກິນ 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 ມາແມ່ ມາກິນນຳກັນນີ້ ມາຈ້ຳແດ່ ຈັກຄຳຈັກໄຫຼ ແລ້ວ ມາແລ້ວພັດຫິວໄດ໋. ແຕ່ເຮົາບໍ່ມັກກິນ ອີ່ມແລ້ວ. ເອີ ລາວບໍ່ມັກກິນຮວກ. ບໍ່ມັກກິນຮວກ. ໂອ້ ບໍ່ວ່າຊັ້ນ ຄຳບໍ່ມັກ ມັນບໍ່ຕິດອກ. ເອີ ປ້ອນນ້ອງນີ້ ນ້ອງກິນຢູ່ບໍ່ຈັກ. ເຂົ້າມາ ເຂົ້າມາປ້ອນນ້ອງນີ້ ນ້ອງກິນເຂົ້ານຳ ເຂົ້າມາໂລດ. ເອີ ຈ້ຳປ້ອນນ້ອງນະ. ເອີ ຫຍັບເຂົ້າມາປ້ອນນ້ອງນີ້ ເອີ ເພື່ອອັນນີ້ຫິວເຂົ້າໄດ້ນະ. ເອົາແລ້ວ. ເອີ ຫັ້ນເດ້ ກິນຢູ່ເດ້. ມັນບໍ່ຢາກວ່າ. ອີ່ມແລ້ວບໍ່? ເພິ່ນອີ່ມແລ້ວ. ລາວກິນ. ລາວກິນຢູ່. ໂອ້ ຢາກອາຍ ຢາກອາຍເຮົາຊື່ໆ. ລາວເຮັດ ລາວເຮັດ ໄປຈ້າ ເອົາແຕ່ເດີນ ເອົາແຕ່ອັກຂະ ແຕ່ນ້ອງແກັດ ອັນໄປຈ້າ. ເອົາ ເຂົ້າມາປ້ອນນ້ອງພີ້ລະ ເຂົ້າມາຈ້ຳປ້ອນນ້ອງພີ້ມາ ໃຫ້ນ້ອງກິນເຂົ້າອັນນັ້ນກ່ອນ. ເອີ ເຈົ້າບໍ່ກິນກໍປ້ອນນ້ອງຫັ້ນ. ເຂົ້າມາໂລດ ເອີ ນັ່ງນີ້ ບັງໆໄວ້ໜ້ອຍໜຶ່ງ ເພິ່ນຢາກອາຍກໍບໍ່ເປັນຫຍັງດອກ. ນັ່ງນີ້ກໍໄດ້ນີ້ ເອີ ນັ່ງໂລດ ເອີ ບໍ່ເປັນຫຍັງ. ປ້ອນນ້ອງ ໃຫ້ນ້ອງກິນເຂົ້ານຳ. ເອີ ດຽວເຮົາຊິຊີມຕຸ້ຍ ຂອບໃຈຫຼາຍໆ. ກິນກ່ອນ ກິນກ່ອນ ບໍ່ຍາກ ບໍ່ຍາກ. ມານໄດ໋ ແມ່ນ້ອງດອກແຄລາວໄປ ແມ່ຕູ້ລາວໄປນີ້ ໄປແມ່ນໄລ່ຕະຫຼອດພີ່ນ້ອງເອີຍ. ເອີ ໄລ່ບໍ່ປາດຸກຮອບນີ້? ບໍ່ໄດ້ເນາະ. ເອີ ສອນນ້ອງ. ເອີ ໂອ້ ຫາກິນຍາກເດີພີ່ນ້ອງເອີຍ ອັນລູກຮວກນີ້ ນີ້ ແຊບຄືພາສັງນີ້. ເອົ້າ ຊີມລອງເບິ່ງ. ໂດຍ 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 ບໍ່ຍາກດອກຫັ້ນນະ ກິນນຳດັງ. ມາເດີ ມາກິນເຂົ້ານຳກັນເດີ. ເອີ ເນາະ ເອີ້ນແດ່ FC ປ້າລຸງເພິ່ນເບິ່ງຢູ່ກັນເນາະ ກິນເປັນຕາແຊບແທ້ນະ. ເອີ ປ້ອນເພິ່ນ ບໍ່ເອົາຕ້ອນປະຈັກ ເອົາຕ້ອນອອກກ່ອນລະ ປັບເລີຍ. ຍອມລູກກິນເຂົ້າ. ເຮັດໃຫ້ ອະຮ່ອຍຈະດີ. ປ້ອນອະໂລດ. ລູກກິນເຂົ້າ. ລຸງ. ລຸງໜວດບໍ່? ໂດຍ ລຸງ ລຸງ ລຸງໜວດ ກິນເຂົ້າ. ກິນເຂົ້າເດີ ກິນເຂົ້ານຳກັນລຸງ. ໄດ້ຍິນຢູ່ ກິນແລ້ວອະ. ເອີ ປ້ອນນັ້ນເບິດແລ້ວ. ໂອ້ຍ ສົງໄສຫິວເຂົ້າດີ. ນີ້ ມອມໃສ່ ມອມໃສ່. ມາເຕະອັນຈາຍະໄດ້ບໍ່? ຈາເຮົາ. ໂອ້ໂຫ ລາວກິນສົ້ມບໍ່ໄດ້ຕິ. ຮະ? ອັນນັ້ນໃສ່ໃບມະຂາມ. ເອີ ກິນກໍໄດ້ຕິເນາະ. ເອີ ຊິເປັນຫຍັງ? ຊິເປັນຫຍັງເນາະ? ແຮງແຊບຕົວະ. ດຽວວ່າຊິຄະລຳ ຄະລຳມັນອັນນີ້ນີ້ບໍ່? ອັນເປົ່າມືມື້ກີ້ນີ້ບໍ່? ບໍ່ດອກ. ມີແຕ່ຈາກນີ້. ອັນຕຳເມືອງ. ເຂົາເບື່ອກະຈາ ແຕ່ເຂົາເປັນຍິງກະຈາມເຈົ້າ. ນີ້ໄດ້ສາມສີ່ຄຳແລ້ວ. ໂອ້ຍ ແຊບ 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 ແຊບ. ຈົນ ຈົນສາມ. ແຊບ ແຊບ. ອັນນີ້ຈ້ະ. ຮະ? ວ່າລູກສາວແຕວຫິວເຂົ້າ. ລູກສາວແຕວຫິວເຂົ້າແລ້ວ. ບໍ່ໄດ້. ເຮີ້ຍ ແຊບ ແຊບຫຼາຍ. ອຳລະ ອຳ ແອມ ແຊບຫຼາຍ. ເຫັນເພິ່ນປີນກົກອັນນັ້ນຢູ່ ກົກໝາກກອກນ້ຳນະ. ເຕັ້ນດົງໆຢູ່ ແມ່ນຫຍັງເດບາດນີ້? ແມ່ນໂຕຫັ້ນແຫຼະ. ໄປເອົາໃບພູ. ຢ່າ ບໍ່ລາແຕ່ຢູ່ເຈົ້ານີ້ ຢາກນັ້ນອັນໄກໆຢູ່. ຕື່ນແດ່ ບ່າວຕູນຍ່າງອອກມາຕະຫຼອດຄລິບຢູ່ຫັ້ນແຫຼະ ພີ່ນ້ອງເອີຍ. ອອກມາ ອ້າວ ເຮັດໄປສັງບາດນີ້ວະ? ຢາກເຮັດກັນ ຢາກເຮັດ ເພາະຢ່າລົງມາແຕ່ຕົ້ນໄມ້ພຸ້ນວະ. ໂອ້ຍເນາະວະ. ນັ້ນເດ້ ເບິດແລ້ວເດ້. ເຊື້ອປອງຢູ່ໃກ້ຊະງອນ ປີກ້ວຍແມ່ແຫ້ວ. ປີກ້ວຍແມ່ແຫ້ວ ຕັດມາຫຼາຍເຕີບບໍ່? ບ່າວຫວຽດບໍ່ໄດ້ຊື້ ລາວກໍໄປເອົາ. ຕ້ອງ ຖ້າວ່ານັ້ນເຮົາຕ້ອງຫວຽດສັ່ງຊິບໍ່ ເຮົາຈັ່ງເອົາມາໃຫ້. ຕ້ອງຫວຽດ ຫວຽດບໍ່ໄດ້ສັ່ງຕິ. ອັນເພິ່ນເອົາໄປນີ້ ເພິ່ນຊື້ເພິ່ນຫຍັງບໍ່ ຖາມເດ້ ວ່າແລ້ວກະເພິ່ນເຮັດຫຍັງ ແບບເມນູຂອງເພິ່ນຫັ້ນນະ ສ່ວນຫຼາຍ. ຫວຽດບໍ່? ກິນກັບເຂົ້າປຸ້ນຫຍັງແຫຼະ. ເອົາ ແຕ່ວ່າມັນຫຼາຍຢູ່ຫວຽດ ແບບວ່າເຂົາສົ່ງຕໍ່ໃຫ້. ບໍ່ ເອົາດາວ ມາລາລະດາວອີ່ຫຍັງ? ຈັກລົງລະ? ຈັ່ງພໍເຫັນແບບວ່າປີກ້ວຍກໍໄດ້ຂາຍນະ ພີ່ນ້ອງ ຢູ່ເພຈນັ້ນນະ ປີກ້ວຍກໍໄດ້ຂາຍ ໝາກກໍໄດ້ຂາຍ ໃບກໍໄດ້ຂາຍ. ຂາຍຢູ່ບໍ່ໃບມັນ? ຍັງເຮັດເປັນກົດໃບ. ແຕ່ວ່າຂາຍໃບກ້ວຍປ່າ ກ້ວຍເຮືອນບໍ່ຄ່ອຍຂາຍ. ອໍ ຕ້ອງການໃບກ້ວຍປ່າອີກ. ໂດຍ. ທີ່ແບບວ່າມັນເກີດທຳມະຊາດ ທີ່ເຮົາບໍ່ໄດ້ປູກແມ່ນບໍ່? ໂດຍ. ຫາຍາກອີກນັ້ນກະເນາະ. ຢູ່ພູ ຢູ່ພູພຸ້ນ. ສຸດຍອດແຫຼະພີ່ນ້ອງເອີຍ. ໃຊ້ນ້ອງອີ່ມແລ້ວ ແລ້ວອາຈານໄປ ມາເຢ້ມອັນນີ້ ປ້ອນນ້ອງໃຫ້ອີ່ມເລີຍ. ອັນວ່າພູ ເອົ້າ ນ້ອງບໍ່ອີ່ມ ຄືໂຕກິນເຂົ້າບໍ່ອີ່ມຫັ້ນແຫຼະ. ໂຕກິນບໍ່ອີ່ມ ໂຕກໍຍັງຢາກຢູ່. ປ້ອນໂລດ. ເອົາຕົກ ເອົາເລີຍ ໄດ້ປຸບ ແຫຼະ. ທຳຢາຜີດິບ. ຮະ? ວ່າອອກລິນ ທຳອອກລິນຜີດິບໄປກິນເຂົ້າ. ກິນໃຫ້ອີ່ມແລ້ວກໍສຳບາຍດອກ ເດັກນ້ອຍນະ ບໍ່ມີຫຍັງຫຼາຍດອກ. ບັດຫັ້ນກໍມີແຕ່ຢາກນອນ ກິນອີ່ມແລ້ວກໍເນາະ ຢາກນອນແລ້ວກໍແອວໜ້ອຍໜຶ່ງກໍນັ້ນແຫຼະ. ບາງເທື່ອເຮົາເຮັດກິນອີ່ຫຍັງມັນເຫັນ ມັນຫິວເຂົ້າເຫັນ. ມັນວ່າມັນນັ່ງເຝົ້າມັນລິນນະ ເຮົາກິນແດ່ອາຫານ ເຈົ້າຫິວເຂົ້າ. ອາເລະນີ້ ອ້າວ ອັນນີ້ລະຢູ່ເຮືອນຊາວ ແລ້ວເຂົາວ່າເຂົາເມືອແລ້ວຈະຢູ່ນີ້ ຢູ່ນີ້ນະ ລາວຖ້າວັນນັ້ນ ລາວວ່າຊິກິນກັບຊາວເຖົ້າແກ່. ຖ້າກິນເຂົ້າ. ແລ້ວເຂົາຢູ່ໃນເຮືອນນີ້ແຫຼະ ລາວຢູ່ກັບຊາວເຖົ້າແກ່ ລາວຖ້າກິນເດ້. ຫິວເດ້ ວ່າແນວໃດ? ບໍ່ ໄປເຮັດວຽກແຕ່ເຊົ້າ ວ່າ ກິນເຂົ້າ. ໄດ້ ອຸ້ຍ ໄດ້ຢາຍບັງເວຍ ເວຍ ອັນນະ ປ້ອນໂລດ. ບາງເທື່ອພໍ່ໝູ່ກໍຫຍອກ ພີ່ນ້ອງເອີຍ ຫຍອກ ເອີ້ນຫຍອກນັ້ນແຫຼະ ຫຍອກບໍ່ຕູນນະ. ມັນຈະໄດ້ບັດຢາກອາຍບັດແຫຼະ. ຍາມຢູ່ຈັ່ງຊີ້ບໍ່ມີໝູ່ນະ. ອ້າວ ສະບາຍດີພາ. ເຄີຍກິນຂະໜົມນຳ. ອ່ອນຈັກແກ້ວ ເມື່ອແຕ່ສະບາຍດີ. ປ້າ ເຂົາແຫຼະກິນ. ປ້ອນໂລດ ປ້ອນໂລດ ນັ້ນເດ ໄດ້ຕັ້ງຫຼາຍຄຳ. ມັນເຄີຍຫຼິ້ນເຄີຍກິນ ມັນບໍ່ຢາກ. ແມ່ນ ວ່າແຫຼະ ເດັກນ້ອຍນະ ເຮັດໃຫ້ຢ້ານກໍຢ້ານເດ້. ຄືລູກ ອັນເຮົາກໍຄືກັນ ຕົວຢູ່ບ້ານນະ ກໍລຸງພີ່ນ້ອງນີ້ແຫຼະ. ລຸງ ເອີ້ນເພິ່ນລຸງ ແບບລາວຄົນສຽງຫຼັງເດ້ ເວົ້າຫຍອກ ເຮັດໃຫ້ເດັກນ້ອຍຢ້ານຫັ້ນນະ. ເບິ່ງ ຊິເອົາພ້າຕັດຫຳບັກນ້ອຍໆນີ້ກ່ອນ ປົບ ຢ້ານ. ແທ້ໆກໍເວົ້າຫຍອກກັນຊື່ດອກ. ຄຳວ່າເພິ່ນວ່າເຮົາບອກບໍ່ຟັງນີ້ ເບິ່ງແນ່ນະ ອັນລຸງເພິ່ນຖືພ້າມາແຫຼະ ປົບ ເດັກນ້ອຍເດ້. ອັນນີ້ຄືກັນນີ້ ບໍ່ ນີ້ເຄີຍຢູ່ເນາະ. ແມ່ນ ເຄີຍຢູ່ເຄີຍກິນມັນກໍບໍ່ຢ້ານ. ເອົາຈານ ພວກຕ່າງກັນ. ໂອ້ຍ ອາຍອີກແລ້ວລາວກໍໄດ້. ໂອ້ຍ ເຮັດປັນຜູ້ສາວເນາະ ອາແຫຼະເອີຍ. ເຂີນອີກໄດ໋ລາວກໍໄດ້. ຢ່າ ເຂີນນະ. ເນາະ ຈັ່ງແມ່ນຮ້ອນເນາະເຮີ້ຍ. ປາດໂທ້ ນັ່ງສະຫຼັບເປັນ ນ້ອຍພູດອັນໃດ ລາຍໄປຊົມ. ຮະ? ລາຍ ວ່າໄປໃສ່ເຂົາ ເຂົາຕົກຢູ່ຈ້າ. ເມື່ອກີ້ນີ້ ມັນບໍ່ຖືກຖ້ວຍບໍ່? ນີ້ບັກຫຼາຍ. ກິນ ໄດ້ເລີຍ. ກິນຈ້ະ. ອ້າວ ແມ່ລະກິນກໍໄດ້ຄືກັນອັນນີ້ນະ. ດອກຮວກນີ້ບໍ່? ເວົ້າດີນະ. ສະບາຍດີເອື້ອຍ. ແລ້ວອັນນັ້ນ ໄດ້ຫຼາຍບໍ່ເຈົ້າກະ? ໄດ້ຢູ່. ບໍ່ ໄດ້ແຕ່ຮວກນີ້. ໄດ້ໄປ ເຫັນລາວໄດ້ແລ້ວ. ລາວໄປເດີ. ບໍ່ ໂອ້ ຄັກ ຍັງໄດ້ຢູ່ນະເນາະ. ໄດ້. ໂອເຄຊັ້ນ ດີລະ ດີລະ. ອ້າວ ລາວກໍເຊັດຄືວ່າມາເຈີນະ. ຄັກຢູ່ ໃຈດີປ້ອນເຂົ້ານ້ອງນີ້. ຮະ? ໂອ້ ແຮງມັກແລ້ວ. ເຈົ້ານະ. ແຊບໃດ ມັກກໍກິນນຳກັນ. ມັກກໍກິນ. ນີ້ແຫຼະ ໃຫ້ເພິ່ນກິນກ່ອນ. ບໍ່ຍາກດອກ. ກໍໝົດ ບ່າວເອີຍ. ບໍ່ເປັນຫຍັງນາ ກິນກ່ອນນີ້ ໃຫ້ອີ່ມກ່ອນນີ້ ບໍ່ຍາກດອກ. ບໍ່ ໂອ້ຍ ສ່ອນໝົກຄວກອີຫຍັງນີ້ ຄັກຄືໄປສັ່ງນີ້. ປ້າ ໜ້າຕາຄືເຮົານີ້ຊິບໍ່ກິນໝົກຄວກ ຍັງແຊບແຫຼະ. ເປັນຈັ່ງວ່າໃຈດີປ້ອນເຂົ້ານ້ອງຄັກວ່າຕິ. ໄປຄ່ຳໃດມີແຕ່ກັບຕິດໂອໂຕ້ໂຕ້ໄປກັບເຂົ້າ ພີ່ນ້ອງເອີຍ ແຊບຢູ່ນີ້ນີ້. ຕາຍ ເອົາຕັ້ງນີ້ ເອົາ ກິນນ້ຳຈັກ ຈະເອົາຈັກນີ້ໄຕຣນະ. ຈັກເລີຍ. ຈ້າ ຈ້າ ດອກຈ້າທຸກ ຈ້າທີ່ອ້າຍ ອ້າຍໜຶ່ງອະ ຈ້າ ອີ່ມແລ້ວ ອີ່ມແລ້ວ. ໂອ້ ກໍຖືວ່າຫຼາຍໆເຕີບເດ້ນະ ເພິ່ນກິນນະເນາະ 10 ປາຍຄຳແລ້ວ. ນີ້ ບ່ອນນີ້ລາວກິນມື້ນີ້. 10 ປາຍຄຳແລ້ວ. ໂອເຄ ບາດນີ້ສຳບາຍໃຈດີເອີຍ ບໍ່ຮ້ອງບໍ່ໄຫ້ບາດນີ້. ອີ່ຫຼີ ເດັກນ້ອຍກິນເຂົ້າອີ່ມແລ້ວຊິມີຫຍັງ ສຳບາຍ. ເອົາ ມີແຕ່ໃຫ້ມັນກິນເຂົ້າອີ່ມແລ້ວກໍອາບນ້ຳ. ແລ້ວ ສຳບາຍ ມັນອີ່ມ. ແມ່ນ ບໍ່ມີຫຍັງດອກ ເດັກນ້ອຍ ຄັນບໍ່ກິນ ບໍ່ໄດ້ກິນເຂົ້າດອກ ເພິ່ນບໍ່ຢູ່ ຫິວເດ້. ອ້າວ ລາວຫິວລາວກໍໄຫ້ແຫຼະ. ຢູ່ແບບໃດກໍບໍ່ໄດ້. ແມ່ນ. ໂອ້ຍ ອາບນ້ຳ ຕົກແຕ່ເຮືອນ ນີ້ ອະແຫຼະນີ້ ມື້ວານນີ້ ມື້ນັ້ນ ມື້ຄືນ ມື້ທອງເລີຍ ຕົກເຮືອນ. ໃຫ້ເພິ່ນລົງລົດ ລົງລົດເອົາ. ເຈີປະຊາຊົນ ໂອ້ຍ ໃຫ້ເພິ່ນລົງລົດເອົາ ໄປ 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 ປະຊາຊົນ ໂອ້ ປະຊາຊົນໄປຫາ ໂອ້ ຈຳປາປາກິລາ. ເອົາ ໄປ ບັດນີ້ໃຫ້ເອົານ້ອງຊະເດີ ບັດນີ້ເດີ ຊັ້ນເດີ. ໂດຍ ໂອເຄ ໄປ ສະບາຍດີປ້າລຸງກ່ອນ ຢູ່ດີມີແຮງ ສະບາຍດີເດີ ສູ້ໆເນາະ. ທາງແມ່ກໍອັນນັ້ນ ພີ່ນ້ອງກໍໄປເສຍຫຍ້າມັນຄືເກົ່າ. ທາງນ້ອງນີ້ກໍເອົາອະແຫຼະວ່າຊັ້ນເນາະ. ໄປ ຢູ່ດີມີແຮງ ຂອບບຸນຂອບຄຸນຫຼາຍໆ ຂອບໃຈຫຼາຍໆ ເດີຕູ້ເດີ ກັບເຂົ້າເດີ. ຂອບໃຈຫຼາຍໆ ໝົກຄວກ ພີ່ນ້ອງເອີຍ ຫຼືວ່າອ່ອມລູກຄວກ. ຂອບໃຈແນວໃດ ຍັງບໍ່ທັນກິນ ຂອບໃຈແຫຼະ. ກໍຂອບໃຈທີ່ມີນ້ຳໃຈຫາມາສູ່ກິນເດ້ເນາະ ຂອບໃຈຫຼາຍໆ ໂດຍ ລ່ຳໆລວຍໆເດີ. ໂອເຄ ພີ່ນ້ອງເອີຍ ໄປ ໂຊກໝານລ່ຳລວຍ ສະບາຍດີເດີພີ່ນ້ອງເດີ.